ສາວລອຍເພິ່ນຢູ່ເຮືອນໄດ໋ ພໍ່ແມ່ພີ່ນ້ອງ ມື້ນີ້ຫັ້ນ. ບຸນມີໄປທາງເລີແລ້ວ ບຸນມີຫັ້ນ. ອ້າວ ເປັນຫວັດໄອເຂົ້າອີກແລ້ວບັດນີ້. ອ້າວ ເອົາ ນັ່ງຫັ້ນກໍໄດ້. ປ້າໂທ້ ກິນນ້ຳຫອມໂຊຍມາແທ້ ສາວລອຍ. ພໍ່ເຖົ້າເກິ່ງໄປໃສແລ້ວ ພໍ່ເຖົ້າເກິ່ງມື້ນີ້? ໄປຫາກິນ ໄປຫາຂຽດ ໄປຫາຂຽດແລ້ວ. ໄປແຕ່ເຊົ້າພຸ້ນບໍ່? ແຕ່ເຊົ້າຫາໄປ. ໄປແຕ່ເຊົ້າ ພໍ່ແມ່ພີ່ນ້ອງເອີຍ ຫາຢູ່ຫາກິນເນາະ. ໂດຍ ບຸນມີກະພຸ້ນນອນແລ້ວເພິ່ນວ່າ ບຸນເພັງກະຫຼິ້ນນຳເອື້ອຍດຳ. ເນາະ ມີແຕ່ສາວລອຍ ມື້ນີ້ກະໄດ້ ເພິ່ນກະຢູ່ເຮືອນຢູ່ຊານຄືເກົ່າເນາະ. ໂດຍ ໂຮຊິງໄຄເປັນເລີ ໂຮຊິງໄຄ ໃຫ້ ຫາກະປົງ ຫາກະປົງເນາະ. ແມ່ນ. ໂຮຄານີ້ກະຈະໄດ້ຢູ່ແມ່ນບໍ່? ເຮັດໄດ້. ແຕ່ວ່າຫົດຢູ່ແຕ່ວ່າ ໂອ້ຍ ຂ້ອຍຫົດແຕ່ເຊົ້າ. ຄັນເຈົ້າຫົດແລ້ວກະ ຕອນແລງຊິຫົດ. ຂະໜາດບັກແຕງພອຍຫົດດຸໆ. ຄັນວ່າເຈົ້າຫົດແລ້ວກະ ມື້ໜ້າພຸ້ນລະ ຈັ່ງຊິເອົາມາໃຫ້. ກົກໝາກຫຸ່ງໄດ້ມີຢູ່ ກົກໝາກຫຸ່ງ? ບໍ່ມີ. ບໍ່ມີເນາະ. ແມ່ນ. ແຕ່ວ່າເຈົ້າຂຸດຂຸມໄວ້ເດີ ບ່ອນໃດເຈົ້າຊິປູກ. ໂດຍ. FC ເພິ່ນກໍວ່າໃຫ້ສາວລອຍຫາເອົາມາປູກແດ່ວ່າຊັ້ນ. ບັກຫຸ່ງປູກອີ່ຫຼີ. ຄັນສາວລອຍຫາເອົາມາປູກເອງນີ້ ສາວລອຍຊິປູກກົກອີ່ຫຍັງ? ຜັກທີ່ເຈົ້າຢາກກິນນະ. ຜັກກາດ. ຜັກກາດ. ຜັກກາດ ແລ້ວຜັກຫຍັງອີກບັດນີ້? ໝົດເທົ່ານັ້ນ. ໝົດເທົ່ານັ້ນ. ເຈົ້າຄືກິນໜ້ອຍແທ້? ຂ້ອຍຊິກິນຫຼາຍ. ຜັກບົ່ວກໍມີແລ້ວເນາະ. ຜັກບົ່ວກໍມີ. ຜັກບົ່ວກໍມີແລ້ວ ສາວລອຍວ່າ. ອາກາດໜາວແລ້ວນີ້ ສາວລອຍ. ອາກາດໜາວແລ້ວ ລູກຂ້ອຍກໍເປັນໄຂ້. ຄັນມັນລົມແລ້ວເປັນໄຂ້ໂລດ. ແມ່ນ. ຫາພ້ອມຄືນ. ເພາະວ່າມັນຈະບໍ່ມີໄປກວດນີ້ນະ. ມີຈັກຊິເອົາໄວ້ໄປ ຢູ່ແບບນັ້ນແຫຼະ ອັນນັ້ນເນາະ ຝັງເຂັມນີ້ເນາະ. ໂດຍ. ເອົາຢາໃຫ້ກິນຢູ່ບໍ່ ຫຼືວ່າແນວໃດ? ຢາກິນແລ້ວ ຍັງບໍ່ເຊົາ. ໂອ້. ບໍ່ມີ. ອັນຊັກເຄື່ອງເຊົ້ານີ້ບໍ່ອັນນີ້? ແມ່ນ. ໂອ້ ເພິ່ນຊັກເຄື່ອງມື້ເຊົ້ານີ້ທຸກຄົນເອີຍ. ຫຼັງຈາກເພິ່ນຊັກເຄື່ອງຊັກຂອງ ເພິ່ນກໍຕາກຕາມແຄມຮົ້ວນີ້ແຫຼະເນາະ ເພາະວ່າອັນບໍ່ໄດ້ມີກັ້ງມີບັງແບບອັນອີ່ຫຍັງກໍເອີ້ນ ເຄາະເກາະເນາະ. ແມ່ນ. ມີເຄາະເກາະ ເກາະໃສ່ເຄາະເກາະ. ມື້ເຊົ້ານີ້ກິນເຂົ້າກັບເພິ່ນເລີຍເຊົ້ານີ້? ກິນຂຽດ. ໂອ້ ຂຽດ. ໂອ້ ພໍ່ເຖົ້າເກິ່ງໄປຫາຂຽດທຸກມື້. ໂດຍ. ກິນເຂົ້າກັບຂຽດໄປພີ່ນ້ອງ. ແກງບໍ່ ຫຼືປີ້ງ? ແກງ. ໂອ້ ແກງຂຽດເນາະ. ແກງຂຽດໃສ່ຜັກຂົມ? ບໍ່ໃສ່ແລ້ວ. ໂອ້ ແກງທຳມະດາ. ທຳມະດາ. ບໍ່ເກັບຜັກໃສ່ແດ່ ໃຫ້ມີວິຕາມິນ ສາວລອຍຈຶ່ງຊິໄດ້ແຂງແຮງ ຈຶ່ງຊິໄດ້ເອົາລູກບໍ່ເມື່ອຍ ວ່າພີ່ນ້ອງເອີຍເນາະ. ສູບນ້ຳມື້ເຊົ້ານີ້ເຕັມຖັງ. ໂອ້ ເຕັມຖັງເລີຍ. ຊັກເຄື່ອງອີກ. ຊັກເຄື່ອງ ຊັກເສື້ອ ເສື້ອຊັກ ແມ່ນ ສົ່ງໃຫ້ລູກ. ເຈົ້າສູບເອງເລີຍ? ສູບເອງເລີຍ ໃຜຊິສູບໃຫ້? ຢ່າວ່າໃຫ້ຜົວສູບໃຫ້. ບໍ່ ຜົວຂ້ອຍບໍ່ໄດ້ສູບ. ແຕ່ຄູ່ມື້ນີ້ຂ້ອຍສູບເອງ. ຊັກເສື້ອ ສູບເອງ ຊັກເສັ້ນ ແບ່ງເບົາອັນນະ ພໍເຮັດໄດ້ເນາະ. ພໍເຮັດໄດ້. ພໍເຮັດໄດ້ແຫຼະ ສາວລອຍເຮັດເອງວ່າຊັ້ນຊະ. ນີ້ໄປຕັດໄມ້ອີກຄົນ. ຕັດໄມ້ ໃຫ້ພໍ່ເຖົ້າເກິ່ງຕິໄປຕັດໃຫ້ ຫຼືວ່າຈະຊິໄປຕັດເອງ? ຕັດເອງແລ້ວ. ເອີຍ ຍັງຊິດັງໄຟ. ດັງໄຟ ໃຫ້ບັນເພັງຢູ່ ຟືນນີ້ ນ້ອງ. ໂອ້ ດັງໄຟ ຫາຟືນເນາະ. ຫາຟືນ. ໂອ້ ຊິໄປຫາຟືນ ແລ້ວຢ່າໄປຜູ້ດຽວໄດ໋ ຈົນໄດ້ເປັນລົມເປັນແລ້ງຢູ່ປ່າ ໃຜຊິໄປເຫັນເນາະ. ບໍ່ ນີ້ລູກ. ຢູ່ນີ້ມັນກໍໄກເນາະ ມັນໄກ ມັນກໍບໍ່ເຫັນແຫຼະນີ້. ນີ້ເພິ່ນວ່າອັນຊິໄປຕັດຟືນວ່າຊັ້ນ ບ່າວບາງກໍເລີຍວ່າບໍ່ຢາກໃຫ້ໄປຜູ້ດຽວນະ ພໍ່ແມ່ພີ່ນ້ອງ ຢ້ານເປັນລົມເປັນແລ້ງຄືເກົ່າຫັ້ນນະ. ຄັນວ່າບຸນເພັງຢູ່ໃກ້ໆນີ້ແຫຼະ ເຈົ້າໄປນີ້ກໍຍັງໄຄຢູ່ໄດ໋. ບຸນເພັງນີ້ບໍ່ມີດີ ບໍ່ຢາກຢູ່ ບໍ່ສະບາຍ. ເຊົ້ານີ້ຫັ້ນເຫັນບຸນເພັງຢູ່ກັບເອື້ອຍດຳ ກໍເລີຍຊື້ໄຊຊອຍມາໃຫ້ເພິ່ນແຫຼະ. ແມ່ນ ຊື້ເລີຍ. ທຳອິດວ່າຊິມາແກ່ເອົານີ້ແຫຼະນີ້ ເຊືອກແດງໆອັນນີ້ແຫຼະ ເພິ່ນວ່າບໍ່ຢາກເອົາວ່າຊັ້ນ. ເຮັດຫຍັງ ເອົາແຂນໄປໃຫຍ່ໆ ບໍ່ ລາວມີຈະໄດ້ເດ້ ອັນສີດຳໆຊື້ມາໃຫ້ນະ. ມັນວ່າຢາກໄດ້ ຈະໄດ້ແບບນີ້ອີກ ເພິ່ນວ່າ. ເອົ້າ ອັນນີ້ວ່າມື້ນັ້ນຄືຈະໄດ້ສີດຳໆຢູ່ ແຕ່ນຳໄປຊື້ກັບລອນລົງ. ບໍ່ຢາກໄດ້ແບບນີ້. ວັນນີ້ເພິ່ນວ່າຊື້ອັນດຳໆມາໃຫ້ ເພິ່ນຢາກໄດ້ອັນຂາວໆ ເພິ່ນວ່າ. ອ້າວ ອັນຂາວໆກໍມີໄດ້ເດ້. ມານຸ່ງຊື້ໃຫ້ກໍປະແລ້ວ ປະແລ້ວ. ປະຢູ່ເຮືອນຫັ້ນແລ້ວ. ຍັງໂຕນີ້ອີກ ໂຕນີ້ກໍຈັກຊິແຂນເຫິງປານໃດ ຕາມເດັກນ້ອຍເນາະ ຕາມປະສາ ຕາມປະສາ. ມື້ອື່ນນີ້ໃຫ້ໄປໂຮງຮຽນແລ້ວ. ໄປໂຮງຮຽນບໍ່? ມື້ນີ້ລະວັນຈັນ. ມື້ນີ້ວັນຈັນ. ມື້ອື່ນວັນອັງຄານລະໄປ. ແມ່ ນີ້ ໄດ້ແລ້ວປຶ້ມຫະ ຍັງ ນີ້ປຶ້ມກໍຍັງບໍ່ໄດ້ຊ້ຳ ພໍ່ແມ່ພີ່ນ້ອງ. ຢາກໃຫ້ເພິ່ນຮຽນເນາະ. ແມ່ນ. ເຈົ້າໄດ້ຮຽນຫ້ອງໃດເຈົ້າ? ຂ້ອຍບໍ່ແລ້ວ ບໍ່ໄດ້ຮຽນແຕ່ເກີດເລີຍ. ໂອ້ ເອົາ ອັນ ຊິພໍຮູ້ຢູ່ບໍ່ ອັນເງິນນີ້ກະ? ຍັງ. ໃບພັນໃບຫຍັງພໍຮູ້ຈັກຢູ່ແຕ່ວ່າ? ຮູ້ຈັກຢູ່. ໂອ້ ແບບໃຊ້ຈ່າຍກໍພໍເປັນຢູ່. ແມ່ນ. ປ້າໂທ້ ຮູ້ສຶກວ່ານ້ຳຫອມເພິ່ນນີ້ຫອມແຮງເພິ່ນເນາະ ເນາະ. ເຈົ້າຊື້ມາແຕ່ໃສນ້ຳຫອມ? ມັນຂິວບໍ່? ຖ້າມັນແຮງໂພດກໍຂິວ. ແບບນ້ຳຫອມມັນ ບ່າວລາວຊື້ໃຫ້. ບ່າວລາວຊື້ໃຫ້ FC ຝາກໃຫ້. ກໍຮູ້ສຶກວ່າກິ່ນຫອມດີຢູ່. ແບບນ້ຳຫອມໃນເມືອງເລີຍນະ. ແມ່ນ. ກິ່ນແບບເຂົານິຍົມໃຊ້ວ່າຊັ້ນຊະ. ແມ່ນ. ພຸ້ນເດ້ແກ້ວນ້ອຍໆ. ສີດເອົາບໍ່? ສີດເອົາ ສີດເອົາບາດໜຶ່ງ. ຢາກໃສ່. ເຈົ້າກໍຈະສີດຫຼາຍແລ້ວບໍ່? ບໍ່ໄດ້ຫຼາຍ. ແຕ່ໃນຄິວລູກນະຕິຊິເປັນຫວັດ. ເປັນຫວັດແລ້ວ. ຢ້ານບຸນມີຫັ້ນແຫຼະ ເດັກນ້ອຍ ຢ້ານແພ້ນ້ຳຫອມ ພໍ່ແມ່ພີ່ນ້ອງເອີຍ. ແພ້ນ້ຳຫອມນີ້ມັນກໍເປັນຫວັດ ກໍມີສ່ວນຄືກັນເດ້ເນາະ. ແມ່ນ. ນາງພອນບໍ່ຫຼາຍ ບໍ່ເຫັນຢູ່ເຮືອນເນາະ ໄປໃສ? ຈັກ ເຮືອນ ຈະວ່າ ນາງແດງນີ້ບໍ່ເຫັນ. ບໍ່ ໄດ້ຍິນແຕ່ວ່າເພິ່ນໄປຂໍແຟັບນຳນາງແດງ ມາຊັກເຄື່ອງວ່າຊັ້ນ ເພິ່ນນີ້ມີແຟັບແລ້ວ. ໂດຍ. ເອີຍພອນວິໄລຫັ້ນ ບໍ່ມີແຟັບ. ເພິ່ນວ່າຊິໄປຫານ້ອງແລ້ວວ່າ ມື້ໜ້າເຮົາຢ້ານເພິ່ນຊິມາຫາເຈົ້າຢູ່ ເຈົ້າມີຢູ່ແຟັບ? ຂ້ອຍນີ້ບໍ່ມີຄືກັນແລ້ວ. ໂອ້ຍ ນີ້ ຂະໜາດຊັກເຄື່ອງເດັກນ້ອຍນີ້ ຖົງດຽວພຸ້ນ. ໝົດແລ້ວຫຼືຍັງ? ໝົດແລ້ວ ຂໍດຽວ. ຊື້ ຈົບກັນ ເອົາວ່າ ເອົາ ລາວໄມ່ມີຜົວນັ້ນເດ້ ໃຜຊິຫາເງິນໃຫ້? ບໍ່ມີຜົວກໍຢ່າ ໃຜຊິຫາເງິນໃຫ້? ຜົວກໍບໍ່ມີ ຊິໄປຫາເອງ ໃຜຊິໄປຫາໃຫ້? ຢ້ານວ່າເນາະ ຄັນມີຜົວກໍຜົວຊ່ວຍຫາ. ບໍ່ມີຜົວກໍຢ່າ. ຂ້ອຍຄິດແບບນັ້ນ. ຫາຄຽດໆ ອັນນີ້ຢູ່ທີ່ເຮືອນນີ້ ໃຫ້ໄດ້ໝົດ ມັນກໍບໍ່ໄດ້ເນາະ ຂຶ້ນຮອດເຮືອນ. ບໍ່ໄດ້ແຫຼະ ຍາມເຈັບຍາມໄຂ້ເດ້ຊະ. ໄປຫາຢູ່ໃສເງິນ ເນາະ? ຊິໄປຫາຊື້ຢົມຊື້ຢາກໍບໍ່ມີ ໃຜຊິຊື້ໃຫ້ລະ? ຊື້ເອງ. ໂອ້ ບັດຄວາມຄິດສາວລອຍພັດແຕກຕ່າງຈາກເອື້ອຍພອນວິໄລເດ້ ພໍ່ແມ່ພີ່ນ້ອງ. ໄປຊື້ເອງ ໄປຫາຄຽດໆ ເນາະ ນີ້ຢູ່ທີ່ເຮືອນ ໜັກທີ່ເຮືອນ ເອົາທີ່ລູກຫັ້ນ ລູກຂ້ອຍເລັກນ້ອຍແຄ່ນີ້ ໃຫຍ່ແລ້ວລູກກໍໄດ້. ສາວລອຍນີ້ ຄັນລູກໃຫຍ່ນີ້ກໍຢ້ານໄປຫາຂຸດເຂດເຮືອນ. ໂອ້ຍ ຂ້ອຍບໍ່ຢູ່ແລ້ວ ຢູ່ເຮືອນ ຂ້ອຍໄປແລ້ວ ໄປຫາກົບຫາຂຽດ. ແຕ່ກີ້ເຈົ້າກໍມັກໄປ ນີ້ໆໆ ຕື່ນແລ້ວ ຕື່ນແລ້ວ ໄປ ໄປເອົາລູກ ໄປເອົາລູກ. ເປັນຜູ້ສາວ ຂ້ອຍໄປເລີຍລູກ. ຂ້ອຍຢູ່ທີ່ເຮືອນ ຢູ່ທີ່ເຮືອນແລ້ວເມື່ອຍ. ແມ່ນແຫຼະ ເຮົາເຄີຍໄປເນາະ ເຄີຍໄປແລ້ວ ເປັນສາວເມື່ອຍ. ຕື່ນແລ້ວ. ໂອ້ ເພິ່ນມີແຕ່ຫຍ້າ ພໍ່ແມ່ພີ່ນ້ອງ ໄຫ້ແອດປາດດຽວ. ມາຫວ່າງກໍບໍ່ໄດ້ມີເຂົ້າຕົ້ມຂະໜົມອີຫຍັງມາຕ້ອນເພິ່ນເດ້ FC ເອີຍ. ອັນນີ້ໄກ່ຫຍັງ ໄກ່ໃຜແລ້ວນີ້ ໄກ່ພໍ່ເຖົ້າເກິ່ງມາຈັກ. ໂທ້ ພຸ້ນ ຕື່ນນອນບໍ່ທັນນຸ່ງຊົງເນາະ. ເພິ່ນນອນແບບແກ້ຊົງແກ້ເສື້ອເລີຍ. ພະຍາຍາມໃຫ້ຄວາມອົບອຸ່ນເດີ ຢ້ານເປັນຫວັດໄດ໋ ຮ່າງກາຍເດັກນ້ອຍມັນບໍ່ອົບອຸ່ນນະນະ. ແຕ່ຜູ້ໃຫຍ່ກະ ຄັນບໍ່ອົບອຸ່ນກະເປັນຫວັດເປັນໄອຄືກັນໄດ້ເດີ ໂຕນີ້ກະ. ແມ່ນແຫຼະ. ໂອ້ ພໍ່ເຖົ້າເກິ່ງໄປຫາກິນແລ້ວ. ອ້າຍບຸນມີ ບຸນມີຈາ ຕື່ນນອນແລ້ວບໍ່? ຈ໊ະເອ ເອີຍ ບຸນມີຄືຊິໜາວ. ຈ໊ະເອ ຫາກະຕື່ນເນາະ ຫາກະຕື່ນ. ມື້ໜ້າຈຶ່ງເອົານົມມາຝາກເດີ ມື້ໜ້າຈຶ່ງຊິເອົານົມມາຝາກເນາະ. ມື້ນີ້ບໍ່ທັນມີແລ້ວ ມື້ນີ້ຊື້ໃສ່ຊອຍໃຫ້ເອື້ອຍບຸນເພັງແລ້ວ. ບຸນມີພຸ້ນນະ ບຸນມີກໍຢູ່ກັບສາວລອຍເນາະ. ນີ້ ບຸນມີຕື່ນນອນແລ້ວ ບາຍບາຍ ພໍ້ກັນອີກແລ້ວ. ເປັນໃດ ເຈັບປາກດີແລ້ວ? ເຈັບປາກບໍ່? ຍັງເຈັບຢູ່ເນາະ. ດີໄວເດີ ດີໄວຈັ່ງຊິໄດ້ກິນນົມເດີ. ບ່າວຊິຊື້ນົມມາໃຫ້ດອກ ຄັນດີໄວ. ກິນນົມແບບເອື້ອຍບຸນເພັງເນາະ. ກິນເຂົ້າແລ້ວເພິ່ນນີ້? ບໍ່ ກິນແຕ່ນົມ. ໂອ້ ກິນແຕ່ນົມ ຢ້ານມັນເຈັບຄໍ. ເນາະ ມັນບໍ່ກິນເຂົ້າ. ເອີຍ ບຸນມີ ບຸນມີຢູ່ກັບແມ່ ນີ້ຢູ່ກັບແມ່ ພໍ່ແມ່ພີ່ນ້ອງເອີຍ. ບຸນມີ ບຸນເພັງກໍໄປຫຼິ້ນ ບຸນມີຢູ່ກັບແມ່ສອງຄົນ ພໍ່ໄປຫາກິນ. ບໍ່ໄດ້ໄປຫາວຽກ ບໍ່ໄດ້ຫາ ລູກໃຫຍ່ເຈົ້າກໍຊິໄປຫາກິນແລ້ວບັດນີ້ເນາະ. ລູກຂ້ອຍຍ່າງນີ້ ຊິຝາກບອກເອື້ອຍພອນວິໄລຢູ່ຊະເນາະ. ແມ່ນ ໃຫ້ເຈົ້າໄປຫາກິນແດ່ເດີ ສາວລອຍບອກຫັ້ນ. ຫາກິນໂລດ ຢ່າເອົາແຕ່ລູກຫຼາຍ. ບໍ່ໄດ້ ນາງລອຍບອກ ສະບູແຟັບກໍຊື້ ສະບູແຟັບກໍຊື້ເອົາເດີ ນາງລອຍບອກຫາ. ຊື້ເອົາ ນີ້ຂໍເອົານາງແດງ. ນາງແດງກະແກະມະຂາມຫັ້ນແຫຼະ ເພື່ອຊິໄດ້ແຟັບກໍໄດ້. ເພິ່ນວ່າຄັນເອື້ອຍພອນວິໄລໄປແກະມະຂາມຊ່ອຍເພິ່ນກໍຊິໄດ້ຢູ່ແຟັບ. ແຟັບໜຶ່ງເດ້. ຖົງໜຶ່ງ 6000. ແມ່ນ ຖົງ ກໍຊິຊັກໄດ້ຫຼາຍຢູ່. ຖົງໃຫຍ່ສ່ຳນີ້ເດ້. ມັນກໍແພງແດ່. ເອົາ ສ່ຳນີ້ແຫຼະສາວລອຍເອີຍ ຊິໄດ້ເດີນທາງໄປພຸ້ນ ບ້ານກະລາງພຸ້ນ ໄກເຕີບ. ສະບາຍດີ ສະບາຍດີ. ມື້ໜ້າຊິມາຫາເດີ. ໂດຍ ບາຍບາຍ ບາຍບາຍ. ຫາກະຕື່ນເນາະ ຍັງມີສົ່ງຊ້ຳເນາະ. ຍັງມີຊັ້ນສົ່ງ ເພິ່ນວ່າເພີເລີເດ້ ມາຫາເພິ່ນນີ້ເພິ່ນ. ອ່ະ ທຸກຄົນໄປກ່ອນ ບາຍ. ຂອບພະຄຸນເບິດທຸກຄົນແຫຼະທີ່ຮັບຊົມ ແລະ ຕິດຕາມເບິ່ງນະ ພໍ່ແມ່ພີ່ນ້ອງເອີຍ. ຊິໄດ້ເດີນທາງກັບບ່າວນົງມື້ນີ້ກໍ ໂອ້ ໄກເດ້ ພໍ່ແມ່ພີ່ນ້ອງ ພຸ້ນ ຢູ່ກະເນີພຸ້ນເນາະ. ເດີນທາງມື້ນີ້ກໍບໍ່ຈັກຂີ້ຝຸ່ນ ບໍ່ຈັກຫຍັງແຫຼະເນາະ ກໍລຸຍໄປຄືເກົ່າ ພໍ່ແມ່ພີ່ນ້ອງເອີຍ. ນີ້ ສະບາຍດີບ່າວນົງ ເຕັມຕົວມື້ນີ້ເນາະ. ສະບາຍດີ ເດີນທາງໄກເດ້ ພໍ່ແມ່ພີ່ນ້ອງເອີຍ. ກິນເຂົ້າກ່ອນເດີນີ້ ເນາະ ໃກ້ຊິຮອດເວລາ ຮັບປະທານອາຫານ 10 ໂມງ 30 ພໍ່ແມ່ພີ່ນ້ອງ. ມະຂາມກັບເຂົ້າຄືເກົ່າ. ມະຂາມຫວານ ມະຂາມມັນສົ້ມ ພໍ່ແມ່ພີ່ນ້ອງເອີຍ. ມະຂາມສົ້ມ ອາຫານອັນຂອງຄົນເດີນທາງບໍ່? ແມ່ນ. ໄປ ໄປພີ່ນ້ອງ ເດີນທາງກ່ອນບາດນີ້. ມະຂາມເນົ່າແດ່.